າຍດີພີ່ນ້ອງ. ວ້າຍ ຂໍໂທດຂໍອະໄພ ບໍ່ຈັກຈາມບໍ່ຈັກໄອ ໄປໃຫ້ເຂົາເຈົ້າແຍ່ດັງມື້ວານນີ້ ມາກໍເລີຍທັງຈາມທັງໄອ. ກິນເຂົ້າທ່ຽງພີ່ນ້ອງ ຕຳໝາກຖົ່ວພີ່ນ້ອງ ຕຳໝາກຖົ່ວກິນຜູ້ດຽວ. ເບິ່ງ ຜັກຂະແຍງພີ່ນ້ອງເອີຍ ຕຳໝາກຖົ່ວກິນກັບຜັກຂະແຍງ ໜຶ້ງຜັກຊີສົ້ມດັງຄົມໜ້ອຍດຽວ ແຈ່ວປາແດກ ແຈ່ວປາແດກ. ໂອ້ຍ ເບິ່ງນາ ຄຸກກີ້ເອີຍ ໂອ້ຍ ພີ່ນ້ອງເອີຍ ເບິ່ງ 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 ໄປແມ່ ມາກວນຍາມກິນເຂົ້າ. ໂອ້ຍ ໃຜວ່າຕິ່ງເຂົ້າ ມາເດີ ກິນເຂົ້າເດີພີ່ນ້ອງ. ບໍ່ຈັກຈາມ ບໍ່ຈັກໄອ ບໍ່ສະບາຍພີ່ນ້ອງ ຢູ່ເຮືອນ ລູກສາວຂ້ອຍ ສາວຂ້ອຍເຊັດເຂົ້າມາຕິ່ງໆ ຕຳໝາກຖົ່ວໄຮ່ ຄືຊິແມ່ນແມ່ຂ້ອຍເອົາມາປະໃຫ້ ມາແຕ່ເລາະຂາຍວຸ້ນພີ່ນ້ອງ ບໍ່ສະບາຍກໍບໍ່ໄດ້ຢູ່ ມາແຕ່ເລາະຂາຍວຸ້ນ ເຫັນໝາກຖົ່ວປະໃນຈານກໍເລີຍຕຳ ຄືຊິແມ່ນແມ່ລະເອົາມາໃຫ້. ປ້າ ແກງປາຈົນກ້າງ ແກງປາຍັງບໍ່ແລ້ວ ເພິ່ນມາເອີ້ນໄປໂຮງໝໍມື້ວານ ແລ່ນປາເລີຍ ປາໃຫ້ລູກເຮັດພີ່ນ້ອງ ແກງປາໂລດແລ້ວ. ເດີທຸກຄົນ ແຊບຄັກ. ໜຶ້ງຜັກຊີສົ້ມດັງຄົມກໍແຊບພີ່ນ້ອງ ມັນຍັງອ່ອນ ເກັບເອົາມາໃສ່ນາ ນຳທົ່ງນາບ້ານເຮົາພີ່ນ້ອງ ມັນກຳລັງອອກ ແຊບຢູ່. ມັນໜຶ້ງແລ້ວກໍເຮັດແຈ່ວປາແດກ ເບິ່ງ ຄຸກກີ້ ກາເຟ ເບິ່ງກາເຟ ກາເຟ ໃສ່ກາເຟ ແລ້ວນອນຢູ່ໂລດໄໝ. ຕຳໝາກຖົ່ວໄຮ່ພີ່ນ້ອງເອີຍ ແຊບຢູ່. ກັບຜັກຂະແຍງນາ ຫອມຫວຍໆ ພີ່ນ້ອງເອີຍ. ຕຳໝາກຖົ່ວກິນກັບຜັກຂະແຍງ. ແຊບພີ່ນ້ອງ ໃຜບໍ່ເຄີຍກິນ ກິນເບິ່ງເດີ. ແຊບ ແຊບພີ່ນ້ອງ ແຊບ ແຊບ. ບ່າວ ຮູ້ແລ້ວ. ແກງເຂົ້າຕູ້ເຢັນໄວ້ ແກງບໍ່ໄດ້ກິນ ມື້ຄືນນີ້ມາ ມື້ກໍນອນ ບໍ່ໄດ້ກິນຊ້ຳແກງປາ. ລູກຊາຍແກງ ແກງຍັງບໍ່ເຮັດບໍ່ແລ້ວເລີຍ ລູກຊາຍເຮັດຕໍ່ຕອນເຊົ້າ. ເອົາໂລດແລ້ວພີ່ນ້ອງເອີຍ. ແມງວັນ ລຸ້ນ ສັກຢາມາວ່າຢ້ານເປັນໄຂ້ກໍບໍ່ໄຂ້ພີ່ນ້ອງເອີຍ. ສາທຸ ສາທຸ ເປັນຈັ່ງບຸນຄືເກົ່າພີ່ນ້ອງ. ປົກກະຕິ ຕວດອັນນັ້ນ ຕວດແທກອຸນຫະພູມກໍທຳມະດາພີ່ນ້ອງ 36.8 .9 ແທກຢູ່ໝ່ອງສີດຢາເມື່ອວານ 36.8 ແທກມາ 36.9. ປົກກະຕິ. ປາໂທ້ ເຜັດຄັກພີ່ນ້ອງເອີຍ. ແຊບ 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 ແຊບ. ເອົາ ພີ່ນ້ອງເອີຍ ເປັນນຳກັນພີ່ນ້ອງ. ນີ້ຈົບແຄ່ນີ້ກ່ອນເດີພີ່ນ້ອງເດີ ຄລິບໜ້າພໍ້ກັນໃໝ່. ແຊບພີ່ນ້ອງ ຕຳໝາກຖົ່ວ ແກງປາເຄັງນ້ອຍ ປາໂລແລ້ວ ແລ້ວກໍໜຶ້ງຜັກ ຈ້ຳແຈ່ວປາແດກພີ່ນ້ອງ. ໃຜຖືກໃຈກໍຝາກກົດໄລ ກົດແຊ ກົດຕິດຕາມ ທາງຊ່ອງຢູທູບເດີພີ່ນ້ອງເດີ. ສະບາຍດີ ຂອບໃຈຫຼາຍໆເດີ.